ຮູ້ຢູ່ບໍ່ ເຂົາເອົາສິ້ນເອື້ອຍຕີໄປຂາຍພວກ? ບໍ່ຮູ້ເລີຍນີ້. ຮະ? ບໍ່ຮູ້ຈັກເດ້. ລາວມາຂາຍໃຫ້ເຈົ້າ? ບໍ່ ບໍ່ຮູ້ເລີຍ. ບໍ່ໄດ້ມາຂາຍໃຫ້ເຈົ້າບໍ່? ບໍ່ນະ. ບໍ່ເຫັນເດ້. ບໍ່ເຫັນ. ໂດຍ ບໍ່ໄດ້ເຫັນຫຍັງເດ້. ບໍ່ເຫັນເດ້. ບໍ່ເຫັນຫຼາຍມື້ແລ້ວ ແຕ່ມື້ວານນີ້ກໍຍ່າງໄປເຫັນ. ໂອ້ ຕູ້ເຢັນເຂົາກໍຂາຍ. ເຂົາເຄີຍເຂົ້າຄຸກບໍ່? ໃຜ? ເຄີຍເຂົ້າຄຸກບໍ່? ປໍບໍ່ເຄີຍເຂົ້າຄຸກ? ເອີ ເຫັນຢູ່ເດ້ ຍິນວ່າປໍແຫຼະ ເຄີຍເຂົ້າຄຸກຢູ່ບໍ່ປໍ? ເຄີຍເຂົ້າຄຸກບໍ່ປໍ? ເຂົ້າຄຸກ ໂອ້ ຫຼາຍປີແລ້ວ. ເຂົ້າຄຸກຈັກປີເຂົ້າຄຸກນະ? ໂອ້ ຮອດປີນະ ເຂົ້າຄຸກແບບ ແລ້ວອອກມາກໍຄືເກົ່າບໍ່? ເຂົ້າຄຸກ ແມ່ນໄປເຂົ້າຄຸກດອກ ໄປບຳບັດຊື່ໆ. ເອີ ແມ່ນເຂົ້າຄຸກດອກ ໄປບຳບັດ. ອອກມາກໍຄືເກົ່າ. ອອກມາກໍແບບສະພາບເດີມລາວຫັ້ນແຫຼະ. ເອີ ຂີ້ລັກມັກຈົກຄືເກົ່າ. ເຮົາກໍບໍ່ເຫັນເນາະ ຂີ້ລັກ. ພີ່ນ້ອງເນາະ ສະບາຍດີເດີ ມາຫາອ້າຍນ້ອງຈ້ອຍ ອ້າຍບ່າວກິລັນ ອ້າຍບ່າວປໍ ບ່າວແປ້ງອີກແລ້ວມື້ນີ້ນະ ພີ່ນ້ອງເອີຍເນາະ. ເຮີ້ຍ ພີ່ນ້ອງເອີຍ ຕາມເລື່ອງກັນຕໍ່ ຈັກເປັນຈັ່ງໃດຕໍ່ໄປ ພີ່ນ້ອງ. ລາວກໍກຳລັງເຮັດວຽກແລ້ວມື້ນີ້ ຄົນຂະຫຍັນໄດ໋ ພີ່ນ້ອງເອີຍ ໄປຮັບຈ້າງແລ້ວ ເຮົາໄປເອີ້ນມາ ເພິ່ນແລ້ວວຽກແລ້ວ ເຮົາເອີ້ນມາໄດ໋ນີ້ເນາະ. ເພິ່ນກໍໄດ້ຢູ່ກະຕູບກັບແມ່ ພີ່ນ້ອງເອີຍ ຮັບຈ້າງຫວຽດ ພໍໄດ້ກິນເຂົ້າເນາະ. ສະບາຍດີເດີ ອ້າຍດີ ຊື່ດີເນາະ. ເຈົ້າ ເຈົ້າ. ເຮັດຫຍັງກິນນີ້? ແປງລົດ ປ່ຽນລີ້ນລົດ. ປ່ຽນລີ້ນລົດໄຖ ລົດໄຖໃນບ້ານນີ້ ລົດໄຖໃຫ້ເຂົາ ປ່ຽນຊ່ວງລ່າງ. ເປັນບໍ່ເຈົ້າຫະ? ເປັນແປງ ເປັນຖອດອາໄຫຼ່ມາແລ້ວ. ເອີ ແບບຊ່ອຍເຂົາ ຊ່ອຍເພິ່ນ ເປັນລູກມືເພິ່ນນະ. ຊ່ອຍເປັນລູກມືເພິ່ນ ແມ່ນ ກໍບໍ່ວ່າດອກ ຖ້າເປັນຊ່າງແທ້ເນາະ. ແມ່ນ ໂອ້ຍ ເປັນຊ່າງ ມັນເປັນຊ່າງ ເປັນລູກມືຊ່ວຍເພິ່ນຊື່ໆ. ເອີ ຊ່ວຍເພິ່ນຫັນນັອດຫັນຫຍັງໄປອອກຊື່ ໆ ພໍໄດ້ ພໍໄດ້ຄ່າແຮງເລັກໆນ້ອຍໆແຫຼະ. ພໍໄດ້ຄ່າແຮງ. ແມ່ນ ຢູ່ນຳເພິ່ນກໍຊ່ວຍເພິ່ນ ຕັ້ງແຕ່ມາກໍຊ່ວຍເພິ່ນເຮັດວຽກຢູ່ຫັ້ນແຫຼະ ທີ່ 5-6 ປີກ່ອນລະ 5-6 ປີໄດ້ 5-6 ປີແລ້ວ. ເພິ່ນມາກ່ອນເດ້ ຫວຽດມາກ່ອນ. ຢູ່ນຳຫວຽດ. ແມ່ນ ເຖິງເຕີບເນາະ ເຈົ້າຢູ່ນຳຫວຽດເນາະ. ເຖິງເຕີບເດ້ ເຖິງເຕີບ. ເຈົ້ານີ້ຮູ້ຈັກຮັບຈ້າງເນາະ? ແຕ່ນ້ອຍຮັບຈ້າງນະ ຮັບຈ້າງ ຮັບຈ້າງ ບໍ່ຄືອັນ ຮັບຈ້າງ ບໍ່ຄືສາມຄົນນ້ອງເຈົ້ານະ. ແມ່ນ ບໍ່ໄປໃສເດ້ສາມຄົນນະ. ບໍ່ໄປທາງໃດ. ລັກສິ້ນເອື້ອຍຕີວ່າ. ອ້າວ ເຂົາເວົ້າ ບັດຊິລັກ ລັກຮອດສິ້ນ. ລັກໄປຫຍັງສິ້ນເນາະ? ລັກໄປຂາຍວ່າ. ຂາຍ ອໍ ບໍ່ໜ້າຄົບເນາະ ຄົນບໍ່ໜ້າຄົບເນາະ. ຫາລັກຂາຍ ລັກເພື່ອຫຍັງ? ຈັກຊິຂາຍຫຍັງແລ້ວ ເອົາຂອງໝູ່ໄປຂາຍແບບນະ. ເຂົາເຄີຍຂາຍໄປນັ້ນຕະຫຼອດບໍ່? ຂ້ອຍໄດ້ຍິນຂ່າວວ່າຕູ້ເຢັນເຂົາເອົາໄປຂາຍແຕ່ແສນດຽວ. ແສນດຽວບໍ່? ເສຍດາຍແລ້ວແບບນັ້ນເນາະ. ເສຍດາຍ. ຕູ້ເຢັນມັນລາຄາແພງໄດ໋ ຕູ້ເຢັນ ລາຄາແພງບໍ່ຕູ້ເຢັນປົກກະຕິ? ລາຄາແພງນະຕູ້ເຢັນ. ເອີ ຄືເຄີຍແບບວ່າ ເຂົາເຄີຍຢາກຕີເຈົ້າບໍ່? ບໍ່ເດ້. ເຂົາບໍ່ກ້າເນາະ. ບໍ່ກ້າດອກ. ເພາະວ່າເຈົ້າເປັນອ້າຍເດ້. ໄປບອກເຂົາ ໄປເຕືອນເຂົາ ຖາມເຂົາ ເຂົາຮູ້ດອກເຫດຜົນນັ້ນ. ຈັ່ງໄປຖາມເຂົາຮູ້ເຫດຜົນດອກ. ເປັນແບບນັ້ນ ແບບນັ້ນ ແບບນັ້ນ ຮູ້. ເຈົ້າກ້າຖາມເຂົາບໍ່? ກ້າ ກ້າແຫຼະ. ເຈົ້າກ້າເຂົ້າໄປໃກ້ເຂົາບໍ່? ເຂົາບໍ່ໄດ້ລຸກໄດ໋. ຮະ? ເຂົາບໍ່ໄດ້ລຸກມາໃກ້ເຈົ້າໄດ໋. ບໍ່ລຸກ ເຂົາກໍນອນຢູ່ ສາເຫດຂອງເຂົາກໍມີ ໃນການເບື້ອງຕົ້ນກໍບໍ່ຮູ້ນຳເຂົາ. ຂ້ອຍສົງໄສວ່າເຂົານັ້ນເສບຢາ. ເຂົາຈັ່ງຫຼອນເດ້. ຄັນບໍ່ເສບຢາຊິຫຼອນຈັ່ງໃດລະ? ອ້າວ ຊາໃຈຂ້ອຍເບິ່ງຫັ້ນແຫຼະ. ແມ່ນ. ແມ່ຕູ້ຊໍໄປໃສມື້ນີ້? ບໍ່ເຫັນເພິ່ນເດ້ແຕ່ເຊົ້ານີ້. ນຕັກບາດແລ້ວ ແລ້ວເພິ່ນຂຶ້ນໄປນະ ມາກໍບໍ່ເຫັນໃຜ ຫາກໍມາເຊົ້ານີ້ມາກໍບໍ່ມີເຫັນໃຜ. ເຊົ້ານີ້ກໍບໍ່ເຫັນໃຜ. ແມ່ນ ເຫັນແຕ່ລູກຊາຍນີ້ມາກັບຊາຍ. ເຫັນແຕ່ລູກຊາຍເຈົ້າ. ແມ່ນ ໜຶ້ງເຂົ້າ ອຸ່ນເຂົ້າ ໜຶ້ງເຂົ້າແລ້ວກໍໄປຮ້ານວຽດ ໄປຮ້ານວຽດ ໄປຂາຍນ້ຳມັນ ໄປຊ່ອຍເພິ່ນນັ້ນແຫຼະ. ເມື່ອມັນເປັນແບບນີ້ແລ້ວກໍຢູ່ແບບນີ້. ເຈົ້າເນາະ ເວົ້າງ່າຍເຈົ້ານີ້ເປັນຄົນສູ້ຊີວິດອີ່ຫຼີກັບອັນແມ່ຕູ້ຊໍກັບແມ່ເຈົ້າເນາະ. ແມ່ເຈົ້າແທ້ໆນະ ຢູ່ໃສແມ່ເຈົ້າແທ້ໆນະ? ແມ່ຂ້ອຍຢູ່ຫັ້ນເດ້ ຢູ່ຫັ້ນຂາຍເຄື່ອງ. ເຈົ້າບໍ່ໄດ້ນັ້ນບໍ່ຊະ? ເຈົ້າບໍ່ໄດ້ໄປຢູ່ນຳລາວບໍ່? ບໍ່ໄດ້ ແຕ່ມາກໍບໍ່ໄດ້ຢູ່ນຳລາວ. ເພາະວ່າເຈົ້າມາຢູ່ພີ້ແລ້ວເດ້ເນາະ. ແມ່ນ ຍົກຍ້າຍມາຢູ່ພີ້ ແລ້ວກໍຢູ່ພີ້ ດູແລແມ່ຜູ້ນີ້. ແມ່ນ. ຖືວ່າເຈົ້າກໍເຫັນໃຈເນາະ ເຫັນໃຈແມ່ຢູ່ພີ້. ເພິ່ນຢູ່ເພິ່ນກໍລູກເພິ່ນກໍຫຼາຍແລ້ວ ຄອບຄົວກໍຫຼາຍແລ້ວ. ຄອບຄົວເພິ່ນກໍຫຼາຍ. ແມ່ນ. ເຈົ້າເລີຍບໍ່ຢາກໄປວຸ່ນວາຍ. ແມ່ນ. ໂດຍ ໂດຍ ໂດຍ. ຈັກເດືອນແລ້ວເຈົ້າໄປຢູ່ນຳຫວຽດນະ? 7 ເດືອນບໍ່? ໂອ້ ເປັນປີແລ້ວເດ້. 2-3 ປີແລ້ວ. ໄດ້ເງິນເດືອນເທົ່າໃດນະ? ກໍພໍໄດ້ກິນ ບໍ່ໄດ້ໄດ້ເງິນເດືອນ. ພໍໄດ້ກິນ. ພໍໄດ້ກິນນຳຫວຽດ. ແມ່ນ ພໍໄດ້ກິນ ຫຍັງເພິ່ນກໍຊື້ມາໃຫ້ຢູ່ ປຸງແບບປາ ວ່າແບບໜໍ່ໝອກໜໍ່ໄມ້ ເພິ່ນກໍຊື້ມາໃຫ້ກິນນະ ມາຊວນລູກກິນ. ຊວນລູກກິນ. ແມ່ນ. ເຈົ້ານະໄດ້ມາກໍມາຊວນລູກກິນ ລ້ຽງເບິ່ງແຍງທັງລູກທັງແມ່. ແມ່ນ. ແມ່ກໍຄືວ່າແລ້ວເນາະ. ເພິ່ນກໍເຖົ້າແລ້ວ. ເພິ່ນເຖົ້າແກ່ໃນໂຮມແລ້ວເດ້. ແມ່ນ. ບໍ່ເພິ່ງຫຼານ ບໍ່ເພິ່ງລູກເພິ່ງໃຜ ເພິ່ນກໍໄດ້ວ່າ ແຕ່ຊ່ວງນີ້ກໍບໍ່ມີໃຜເພິ່ງໃຜແລ້ວ ແຕ່ເຂົາກໍວ່າດູແລຕົວເອງເຊັ່ນກັນ ໃຜມີໄດ້ກິນຫັ້ນນະ ບໍ່ມີແລ້ວກໍບໍ່ໄດ້ກິນ. ບໍ່ມີກໍບໍ່ໄດ້ກິນ. ລຳບາກ ລຳບາກ. ຫວຽດບໍ່ໄດ້ຮ້າຍເຈົ້າບໍ່? ເຈົ້າໄປເຮັດງານ? ບໍ່. ບໍ່ຄ່ອຍໄດ້ຮ້າຍເນາະ. ບໍ່ໄດ້ຮ້າຍເດ້ ເພິ່ນວ່າບໍ່ຄ່ອຍຮ້າຍ. ໂດຍ ຫຍອກຄືກັນເລີຍ ຫຍອກທຳມະດາຄືກັນແຫຼະກັບຫວຽດ. ເວົ້າຄືກັນກັບລາວເຮົານີ້ບໍ່? ແມ່ນ ຄືກັນກັບລາວແຫຼະ. ຫວຽດຄືກັນກັບລາວແຫຼະ. ພວກເຂົາເວົ້າກິລັນເດ້ ເຂົາບໍ່ຄິດຢາກຫາເຮັດຫຍັງບໍ່? ເຂົາຄິດຢາກ ເຂົາຫົວໜ້າກັນ ລຸງກັນນີ້ວ່າຈະໄປຊວນໄປເຮັດຫັ້ນເຮັດນີ້ ກໍເພິ່ນເບິ່ງແລ້ວ ກໍຄືຊິບໍ່ໄປບໍ່ມາດອກ ເບິ່ງ. ກໍໄປເປັນກຳມະກອນລາວກໍແບບເບິ່ງສະຕາຍນີ້ບໍ່ມັກຮັບໃຊ້ຂອງຄົນອື່ນນະ ເບິ່ງກາງໆ ຕາມໃຈຕົວເອງ ບໍ່ໃຫ້ຄົນບັງຄັບນະ ຢາກໄປລະໄປ ຢາກຕາມໃຈນະ ເບິ່ງອາການຫັ້ນ. ຕາມໃຈ. ຕາມໃຈຕົວເອງ. ເຂົາບໍ່ມັກຄົນບັງຄັບອີກ. ບໍ່ມັກຄົນບັງຄັບອີກ. ບັງຄັບແຮງຫຼາຍກໍຮ້າຍແລ້ວບາດນີ້. ບັງຄັບແຮງຫຼາຍກໍຮ້າຍ. ຕາມເບິ່ງຫັ້ນນະ ຕາມເບິ່ງອາການເຮົາ ຢູ່ນາກໍ ນາກໍໃຫ້ເຂົາເຮັດເດ້ ມີໄຮ່ມີນາເດ້ ເພິ່ນນີ້ ຊາວກິລັນນີ້ມີໄຮ່ມີນາ ມີລົດໄຖ ມີຫຍັງແຕ່ກ່ອນນີ້ ດຽວນີ້ກໍສູນວ່າງເປົ່າແລ້ວ. ກໍຍາກຄືກັນແຫຼະ. ສູນເປົ່າເບິດ ອີ່ຫຍັງກັນເນາະ. ສູນເປົ່າແລ້ວ ເພື່ອຊິໄດ້ມາບໍ່ໄດ້ງ່າຍ ລົດໄຖ. ແລ້ວບັດຂາຍ. ຂາຍ ຕູ້ເຢັນກໍຂາຍ ເພື່ອໄດ້ມາບໍ່ໄດ້ງ່າຍເລີຍ. ເວົ້າກໍບໍ່ຟັງບໍ່? ເວົ້າກໍບໍ່ຟັງນີ້ແຫຼະ. ໂອ້ ຫາຂາຍເນາະ. ຕາມເຂົາເຈົ້າວ່າ ບໍ່ຮູ້ແລ້ວ. ຕອນນີ້ກໍໄດ້ຍິນແຕ່ວ່າຂາຍຫັ້ນຂາຍນີ້ ຂາຍກໍຂາຍ ລົດໃຜລົດມັນ ບໍ່ຮູ້ຈັກ. ບໍ່ກ່ຽວກັບເຈົ້າເນາະ. ບໍ່ກ່ຽວເດ້ ນັ້ນ ບໍ່ກ່ຽວເດ້ ມັນຄົນລະເລື່ອງນະ ເລື່ອງສິນຄ້າ ເລື່ອງເນາະ ເລື່ອງຂອງຢູ່ໃນໃຊ້ຊີວິດສ່ວນຕົວ ບໍ່ກ່ຽວເດ້. ແຕ່ເປັນຍາກຢູ່ ແຕ່ບໍ່ກ່ຽວເລື່ອງນີ້ ຈັກເຫດຜົນຫຍັງ ບໍ່ມີກິນແຕ່ວ່າເຂົາຍັງຂາຍ ບໍ່ຈັກ. ເຂົາບໍ່ຈັກຫາເນາະ. ບໍ່ຈັກຫາ ບໍ່ຈັກແຫຼະ. ເຈົ້າແຕ່ຂ້າເຮືອນນ້ອງຈ້ອຍແລ້ວ ເຈົ້າເຄີຍໄປຈັກເທື່ອບໍ່? ນີ້ວ່າເຄີຍເຂົ້າໄປເບິ່ງເຮັດງານເດ້ ເຮັດແຈກນີ້ເດ້. ເຂົ້າໄປ ນີ້ແຫຼະເຮືອນນ້ອງຈ້ອຍ ດີໆໆ ເຂົ້າໄປນີ້ແຫຼະ ໄປເບິ່ງຊ່ວງເຮັດງານແຫຼະ ແຈກແດ່ ແຈກແມ່ຂອງເພິ່ນນີ້ແຫຼະ. ແຈກແມ່ນ້ອງມາຍນີ້ບໍ່? ແມ່ນ. ທຳມະດາແລ້ວເນາະ ໄປຊ່ອຍເພິ່ນເນາະ. ແມ່ນ. ຢູ່ໄປແຕ່ລະຄົນ ໃຄກວ່າໄປຫຍຸ້ງກັບຢາເສບຕິດ ຄືເຂົາພວກນັ້ນ. ແມ່ນ. ຂ້ອຍໄປກໍບໍ່ຍອມລຸກມາຫຼິ້ນນຳໄດ໋. ແມ່ນໆ. ຈົນຂະໜາດຜູ້ໃຫຍ່ຢາກຊ່ວຍຍັງບໍ່ໄດ້ຊ່ວຍນະ ກໍບໍ່ຍອມລຸກ. ເຈົ້າ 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 ນອນ. ເຈົ້າເຄີຍໄປຫຼິ້ນຢູ່ເຮືອນເຂົາຢູ່ບໍ່? ດຽວແລງວັນນີ້ໄປຢູ່ ວານນີ້ໄປກີ່ລັງກັນ ໜຶ້ງເຂົ້າ ຫຸງເຂົ້າ. ເຈົ້າເຫັນເສີຍ? ກໍເຮັດຫຍັງ ເຮັດ ບໍ່ມີຢູ່ມີກິນເນາະວ່າ. ມື້ໜ້າຂ້ອຍຊິຊວນເຈົ້າໄປຫຼິ້ນນຳເຂົາ. ກ້າໄປບໍ່? ໄດ້ ກ້າ ກ້າ ກ້າ. ບໍ່ຢາກລົມ ມັນມາລົມມາຫຍັງ ຂໍຢາສູບບໍ່ມີແລ້ວຫວາ. ເພິ່ນບໍ່ຂໍຢາສູບນຳເຈົ້າ? ບໍ່ ນ້ອງປໍລະ. ນ້ອງແປ້ງບັດຊວນຫົວພຸ້ນນະ ໂອ້ ຢ່າງດຽວ. ແຕ່ຈິງເຂົາກໍບໍ່ໄດ້ເປັນບ້າດອກ ເຮັດກະຕິເປັນບ້ານະ ເຮັດແລ້ວເຄີຍເລີຍເດ້ບາດນີ້ນະ. ເຈົ້າວ່າເຂົາເຮັດຕາລີເອົາບໍ່? ຮະ? ເຮັດຕາລີເອົາບໍ່? ເຮັດກະຕິເອົາ ແລ້ວກໍເປັນບ້າເລີຍແຫຼະບາດນີ້ ຄົງມັກແບບນັ້ນເນາະ. ຂີ້ຄ້ານລະເຮັດຕາລີເປັນບ້າ ບໍ່ເຮັດລະເປັນເລີຍບາດນີ້. ເປັນເລີຍແຫຼະ ຂອງເພິ່ນເບິ່ງຢູ່ເດ້ ບໍ່ເປັນກໍເຮັດໃຫ້ເປັນ. ມັນບາບເດ້ເນາະ. ແມ່ນແຫຼະ ຄືນ້ອງແປ້ງນີ້ກໍບໍ່ໄດ້ບ້າເດ້ຫັ້ນ ເຮັດກະຕິຊື່ໆ ເຮັດກະຕິເລີຍ ເປັນເລີຍແຫຼະບາດນີ້ ເຄີຍເດ້ ຕິດເລີຍເດ້ ເຄີຍເລີຍ ເຮັດເລີຍບາດນີ້ ໄປເລີຍ ຫຼົງ ມັນຫຼົງເລີຍບາດນີ້. ເບິ່ງອາການນະ ເຮົາກໍຢ່າດອກ ເພິ່ນມັກແບບນັ້ນ ແຕ່ທຳມະດາເພິ່ນກໍບໍ່ໄດ້ຕີໃຜດອກ. ບໍ່ໄດ້ທຳຮ້າຍໃຜ. ແມ່ນ. ບໍ່ໄດ້ທຳຮ້າຍໃຜ ແຕ່ວ່ານັ້ນເນາະ. ແມ່ນ ຢ່າລະ ວຽກຂອງເພິ່ນ ເພິ່ນກໍບໍ່ມີຢູ່ມີກິນແລ້ວ ເພິ່ນຍັງເຮັດນະ ຕາມວ່າຫັ້ນ. ຢູ່ສອງຄົນສາມຄົນ ກິນໄປ ຫາຢູ່ຫາກິນ. ໂອ້ ໄດ້ຍິນຂ່າວວ່າ ອັນນັ້ນບະ ເອົາຊີ້ນ ເອົາຊີ້ນເອື້ອຍຕີໄປຂາຍລະລາວ. ຢາກເກີນໄປແນ່ເນາະ. ນ້ອຍກໍບໍ່ຮູ້ນະ ຫາກໍໄດ້ຍິນວ່າເອົາຊີ້ນນີ້ແຫຼະ ຂາຍນຳໃຜ ມີໃຜຊື້ເນາະ ເປັນບ້ານນີ້. ເພາະວ່າລາວບໍ່ມີເຮືອນ ລັອກເຮືອນບໍ່ໄດ້ເດ້. ແມ່ນ ລາວບໍ່ໄດ້ໃສ່ກະແຈດອກນະ ບໍ່ມີດອກ ຂຶ້ນໆລົງໆເຮືອນນັ້ນ. ຊ່ວຍໄປຊ່ວຍຫັ້ນນະ ຊ່ວຍປ້າເຖົ້າຄັກຢູ່ ລາວກໍຢູ່ໂຕຜູ້ດຽວ ຢູ່ກັບຫຼານນີ້ ເຂົາກໍຊິມາຊື້ຖັງເມື່ອວານນີ້. ໃຜລະ? ອັນ ຈີລັນນະບໍ່? ແມ່ ບໍ່ແມ່ນ ຊື້ແມງແມັກແລ້ວ ແມງແມັກນັ້ນແຫຼະ. ໂອ້ ຊື້ແມັກແລ້ວມາຊື້ເມື່ອວານ. ບໍ່ແມັກນັ້ນ ແມ່ນ ໃຄແນ່ເນາະນະ. ໃຄແນ່ ບໍ່ໄດ້ເຮັດຫຍັງນະ. ລາວຫາຢູ່ຫາກິນນີ້ແຫຼະ ລ້ຽງນ້ອງນຸ່ງນັ້ນແຫຼະ ໃນຄອບຄົວວຽງເຮືອນຊານນັ້ນແຫຼະ. ກໍດີຢູ່ ບໍ່ໄດ້ວ່າລັກເລັກຂະໂມຍນ້ອຍ ດີ. ລັກງົວນ້ອຍ. ບໍ່ໄດ້ລັກເລັກຂະໂມຍນ້ອຍວ່າຊັ້ນ. ແມ່ນລັກງົວນ້ອຍ ບໍ່ໄດ້ລັກເລັກຂະໂມຍນ້ອຍຫັ້ນນະ ຍັງດີຢູ່. ຮູ້ຈັກຮັບຈ້າງວ່າຊັ້ນເນາະ. ແມ່ນ ຮູ້ຈັກຮັບຈ້າງ. ມີແຕ່ສອງສະຫາຍແຕ່ເພິ່ນ. ແມ່ນ. ຈັກແລ້ວແຫຼະ ແມ່ນຢູ່ ເປັນອ້າຍຢູ່ ເພິ່ນກໍໃຫຍ່ແລ້ວ. ເປັນອ້າຍ ແຕ່ວ່າບໍ່ຈັກຄວາມເວົ້າເນາະ. ແມ່ນ. ເວົ້າບໍ່ຟັງ. ຊິຟັງຢູ່ເພິ່ນເວົ້າ ຕາມເບິ່ງ ຜູ້ຟັງກໍຟັງ ແມ່ນຕິ ໂອ້ ນັ້ນຕິ ຄືກິລັນກໍແມ່ນຢູ່ ອ້າຍນ້ອງຕີໄດ້ ຕີກັນ. ຕີແຫຼະ ເຮັດຢູ່ເຮັດກິນແຫຼະ ມັນແຫຼະເຮັດຢູ່ກິນແລງວັນນີ້ ສອງອົງກໍນອນ ແບບບັງຄັບນະ ເບິ່ງແຫຼະ ໃຫ້ເຂົ້າໄປເບິ່ງແດ່ໜ້ອຍໜຶ່ງ ໃນນີ້ນະ. ແລ້ວຈະເຂົ້າໄປບໍ່? ຮະ? ແລ້ວຈະເຂົ້າໄປບໍ່? ແມ່ນ ແລ້ວຊິເຂົ້າໄປເບິ່ງ ໃຫ້ເຂົ້າໄປເບິ່ງແດ່ຈັກໜ້ອຍໜຶ່ງ ຢ້ານມັນເກີດເລື່ອງຮ້າຍກັນ ຕີໂວຍຂ້າກັນ. ຄືນອນຢູ່ແບບນັ້ນ. ແມ່ນ ນອນຢູ່ບັດຕີກັນ ຮ້າຍກັນ ແນວມັນບໍ່ໄດ້ຢູ່ບໍ່ໄດ້ກິນ ຂ້າກັນແກ່ງກັນນີ້ແຫຼະ. ມັນຢູ່ໃນລູກຄົນລະແມ່ດຽວກັນ ແຕ່ລູກຄົນລະພໍ່ກໍຍາກຄືກັນ. ຜູ້ມາບັດຕີ ເວົ້າບໍ່ຊ່າງນະ ເຂົາຕີກັນ ເຂົາຂ້າກັນກໍມີເດ້ເນາະ. ແມ່ນ ໃຫ້ເບິ່ງຢູ່ນີ້ແຫຼະ ກໍກິລັນກັບລາວກໍເປັນລູກກົກເດ້ ເປັນອ້າຍກົກໝູ່ເນາະ ຢູ່ຫັ້ນ. ແລ້ວກໍຢາກໃຫ້ມາເບິ່ງ ແລ້ວສອງຄົນບັດມີແຕ່ຄົນນັ້ນ ນັ້ນ ແບບວ່າບໍ່ເຂົ້າໃຈກັນນັ້ນແຫຼະ. ສອງຄົນນະ ຈ້ອງຖ້າແຕ່ນັ້ນເນາະ. ຈ້ອງຖ້າແຕ່ນັ້ນ ຜູ້ນີ້ໄປຫາຢູ່ຫາກິນ. ຄົນບໍ່ມີຢູ່ມີກິນ ກໍບໍ່ສົມຄວນຊິໄປລັກເລັກຂະໂມຍນ້ອຍເນາະ. ແມ່ນ. ຫາກິນດ້ວຍຕົວເອງ. ແມ່ນ. ຫາກິນດ້ວຍຕົວເອງແລ້ວ ຊິໄປລັກຂອງໝູ່ເຮັດຫຍັງ? ສົມມຸດວ່າ ຍອມບໍ່ເຈົ້ານະ? ບໍ່ລັກບໍ່ເຈົ້ານະ? ບໍ່ ບໍ່ລັກນະ. ຮະ? ບໍ່ ບໍ່ເຄີຍລັກອີກ. ນອກຈາກມີແຕ່ຂໍກິນນຳຫວຽດ ຂໍ ຂໍໄດ໋. ຢາກກິນໃຫ້ໄຫວ້ ຢາກໄດ້ໃຫ້ຂໍເນາະ. ແມ່ນ ຂໍ ບັດກໍຂໍ ກໍຂໍແນວມັນຖືກ ກໍວ່າຊິເອົາເກີນ ແບບວ່າຂອງມັນຫຼາຍເນາະ ລາຄາແພງ ກໍບໍ່ຄວນເອົາ. ເອົາຂະໜົມແບບ 1000 2000 ນີ້ ແນວເຂົາໃຫ້ໄດ້ເນາະ. ແນວໃຫ້ໄດ້ ເຂົາບໍ່ໄດ້ລຸກທຶນ. ເພາະວ່າເຮັດງານນີ້ກໍຕ້ອງຫັນຢູ່ຫັ້ນນະ. ເຈົ້າຢູ່ໃນຫັ້ນ ເຈົ້າຍັງບໍ່ເຄີຍລັກເນາະ. ແມ່ນເລີຍ ບໍ່ເຄີຍວ່າ ເຄີຍວ່າຊິລັກບໍ່. ແມ່ນ. ລຳບາກແລ້ວ. ລຳບາກ ແຕ່ວ່າຢູ່ ຍາມວ່າຢູ່ກໍຢູ່ ຍາມຢູ່ກໍຢູ່. ແມ່ນ ຍາມໄປກໍຢາກຄິດຢາກໄປເຮັດວຽກ ເຮັດວຽກໃນຊີວິດປະຈຳວັນຕົວເອງນີ້ນະ ເຮັດປູກຜັກລ້ຽງສັດເປັນຕົ້ນຕໍນີ້ ຄິດຢູ່ໃດ໋. ຢາກເຮັດຫຼາຍອັນເນາະ. ແມ່ນ ແລ້ວມາຢູ່ນີ້ບັດຖິ້ມງານພຸ້ນ ຢູ່ເຮືອນພຸ້ນ ແລ້ວພໍໄດ້ກິນ ສູ້ຊົນໄປ ເພື່ອວ່າເອົາຕົວລອດ ເອົາຊີວິດລອດ ພໍໄດ້ກິນໄປວັນ. ເລີ່ມເອົາຕົວລອດໄປວັນໆ. ແມ່ນ. ຄືວ່າຄົນເຮົາມັນກໍແບບນີ້ລະ ມັນຕ້ອງໄດ້ໃຊ້ຊີວິດແບບເອົາຕົວລອດ ບໍ່ໃຫ້ຂີ້ລັກມັກຈົກໝູ່. ແມ່ນ. ທັງຂີ້ລັກມັກຈົກໝູ່ນີ້ ບັດສຸດທ້າຍ ບັດເຂົາຈັບໄດ້ກໍເປັນໂທດ. ໂດຍ. ບໍ່ມີໃຜໃຫ້ຢູ່ນຳ. ເຈົ້າ. ໃຜໃຫ້ຢູ່ນຳ ຄັນຂີ້ລັກມັກຈົກໝູ່. ໂດຍ. ເນາະ. ແມ່ນ ລູກກໍອອກໂຮງຮຽນກໍຍ້ອນແບບນີ້ແຫຼະ. ລູກອອກໂຮງຮຽນເບິດແລ້ວບໍ່ລູກເຈົ້າ? ຍັງອີຕົວກິນນົມຫັ້ນແຫຼະ. ຮະ? ຍັງອີນາງນຸ່ນຫັ້ນແຫຼະ. ຍັງຜູ້ນ້ອຍ ໄປນຳຜູ້ນ້ອຍ ໄປນຳແມ່ຫັ້ນແຫຼະ ຍັງຢູ່. ຜູ້ນັ້ນອອກໝົດແລ້ວ ມັນບໍ່ມີອັນນີ້ແຫຼະ ມັນບໍ່ມີແບບວ່າ ການອາຊີບນີ້ແຫຼະມັນບໍ່ມີ ໄດ້ອອກມາ. ມັນບໍ່ມີອາຊີບ ບໍ່ມີ ແບບບໍ່ມີ ເຮົາກໍຂາດແບບນີ້ ຂາດຄວາມເປັນໄປມາ ຄວາມຮູ້ຄວາມຫຍັງເນາະ. ແມ່ນ. ໝາກມ່ວງເດ້ ມາແຕ່ໃສນະໝາກມ່ວງ? ຍັງມ່ວງເອົາ ຂ້ອຍມີຢູ່ ຕູ້ແລ້ວເອົາມາ ຕູ້ຫິ້ວມາ. ແມ່ນ. ພໍໄດ້ໃຫ້ຫຼານກິນ. ໂອ້ ຍາມຝົນຕົກຝົນລິນມັນບໍ່ຮົ່ວບໍ່ເຮືອນເຈົ້ານີ້? ເອີ ຮົ່ວກັນ ຮົ່ວ ຮົ່ວແລ້ວນີ້ ມັນບໍ່ຈັກຄວາມເຫັນເນາະ ບໍ່ມີເງິນມຸງເນາະ. ແມ່ນ. ເຈົ້າຄືເຮັດເຮືອນຢູ່ນີ້ ຄືບໍ່ຫຍັບໄປເຮັດທາງນັ້ນ? ກໍເພິ່ນໄດ້ເຮັດນັ້ນ ເພິ່ນຈ້າງເຂົາເຮັດໃຫ້ ບໍ່ໄດ້ແລ້ວ ເຮັດເຮືອນຢູ່ ພາກເສົາໄຟມັນອັນຕະລາຍເດີ ຊິບອກໃຫ້ ເສົາໄຟຟ້າແຮງສູງ ຢ້ານເນາະ. ແມ່ນ. ຢ້ານມັນຫ້ອຍມາ ມັນຍັງມາຢ້ານເດ້. ແມ່ຕູ້ເຂົາວ່າເຮັດແບບນີ້ ພວກຊ່າງວ່າເຮັດຕໍ່ແບບນີ້ນະ ອັນນັ້ນເນາະ. ເພາະເຮືອນຕົວນີ້ມັນຊິລົ້ມແລ້ວເດ້ນີ້ ຕົວນີ້ຫັ້ນລົ້ມແລ້ວນີ້ ນີ້ເສົາກຸດມາເດ້ ເສົາອັນນີ້ເດີ ເສົານ້ອຍໆ. ແມ່ນ ໂດຍ ນີ້ເສົານີ້ກຸດມາເດ້ ນີ້ເຫຼືອແຕ່ຄ້ຳນີ້ ນີ້ ຢ້ານແຕ່ມັນທັບແຫຼະ. ແມ່ນ ໂດຍ ເດີເອົາມາເຮັດຕັນໄວ້ນີ້ຊື່ ຕັນໄວ້ ໄມ້ມັນລົ້ມຊື່ໆເດ້ນີ້ ມັນກຸດໝົດເດ້ນີ້ ປວກກິນໝົດເດ້ ປວກກິນເບິດລະ. ໂດຍ. ເອີ ຂະນ້ອຍລະເຮັດນີ້ນະ ເຈົ້າບໍ່ເຮັດ ລາຈັບໄປຈ້າງພວກຊ່າງແດ່ຂຶ້ນໄປເທະຫັ້ນເທະນີ້ 2-3 ແສນໃຫ້ເພິ່ນຄ່າມື. ຫຼາຍປີເຕີບແລ້ວນີ້ ແຕ່ຫຼາຍປີເຕີບລະ. ໂດຍ ໄປປະມານຢູ່ ເອີ ມຸງປະມານຢູ່ 4-5 ປີໄດ້ ໝົດ 4 ປີ. ເມຍເຈົ້າລະໜີເລີຍບໍ່ ເມຍເຈົ້ານະ? ຮະ? ເມຍເຈົ້ານະໜີໄປບໍ່? ແລ້ວກໍໜີໄປຫາຄອບຄົວໃໝ່ລະ ໄປສ້າງຄອບຄົວໃໝ່ແລ້ວ. ແມ່ນ ສ້າງຄອບຄົວໃໝ່. ເຈົ້າລະໄດ້ລ້ຽງລູກບັດນີ້? ໄດ້ລ້ຽງລູກ. ລູກເຂົາກໍບໍ່ໄດ້ລ້ຽງຊ່ອຍບໍ່? ບໍ່ໄດ້ລ້ຽງນະ. ອໍ ຕິເຖາະ ຍັງພິລຶກເນາະ. ບໍ່ລ້ຽງແຫຼະ ຍື່ນຢູ່ ແບບບໍ່ໄດ້ວ່າຊິວ່ານັ້ນນະ ນັ້ນນີ້ ລ້ຽງແຕ່ນ້ອຍພຸ້ນ ລູກກໍໄດ້ ກໍໄປຢູ່ ເຂົາກໍໄດ້ ໃຫ້ຢູ່ ໃຫ້ກິນ ແຕ່ວ່າສະໜັບສະໜູນເບິ່ງໃຫຍ່ນີ້ແຫຼະ. ຕອນໃຫຍ່ບໍ່ ເຂົາສະໜັບສະໜູນ ຕອນໃຫຍ່ແຫຼະ ຍັງຮູ້ ເຂົາ ແລ້ວກໍບໍ່ຊັ້ນແຫຼະ. ຢາກໃຫ້ລູກເຂົ້າໂຮງຮຽນ ຢາກໃຫ້ ເຈົ້າຢາກໄດ້ໃຫ້ລູກໄດ້ຮຽນ ຖ້າມີຜູ້ໃຫຍ່ສະໜັບສະໜູນລູກລາວກໍຍິນດີເດີພີ່ນ້ອງເນາະ FC. ດຽວນີ້ຄືອາການແຍ່ ຍ້ອນວ່າບໍ່ໄດ້ເຂົ້າໂຮງຮຽນ ບໍ່ໄດ້ເຂົ້າໂຮງຮຽນ ແລ້ວບໍ່ເຂົ້າໃຈລະຖາມລູກນະ ແບບນີ້ເນາະ ບໍ່ເຂົ້າໃຈໃນໜັງສືເນາະ. ແບບບໍ່ເຂົ້າໃຈໜັງສື ແບບຫຍັງຕ້ອງຖາມລູກຫັ້ນນະ ບໍ່ໄດ້ເພິ່ງແບບນັ້ນ. ອ່ະ ບາດນີ້ ໂດຍ ໂອເຄ ດຽວຂ້ອຍກໍຊິໄດ້ຂໍຕົວກ່ອນ. ນະ ໄວ້ຊື້ອັນ M100 ກິນເດີ. ເຈົ້າ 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 ເຈົ້າ. ຂ້ອຍກໍຊິໄດ້ຂໍຕົວກ່ອນ ມີແຕ່ວ່າເປັນກຳລັງໃຈໃຫ້ສູ້ຕໍ່ໄປຫັ້ນແຫຼະ. ເຈົ້າ ເຈົ້າ. ເລື່ອງນ້ອງເລື່ອງນຸ່ງເຈົ້າກະ ຄັນເຂົາມາຫຍຸ້ງກະອັນນັ້ນແລ້ວເນາະ. ໂດຍ ຢ່າເຂົາ. ໂດຍ. ໂອເຄ. ເຈົ້າ ເຈົ້າ. ສະບາຍດີ. ສະບາຍດີ.